ເນາະ ສະບາຍດີເນາະ ມື້ນີ້ເຮົາຈະມາຮຽນຕໍ່ບົດທີ 2 ເນາະ ສົມຜົນຂັ້ນສອງທີ່ມີໜຶ່ງຕົວລັບ. 2.1 ນິຍາມ ເຊິ່ງເຮົາຈະນິຍາມແບບນີ້ເນາະ ນິຍາມຂອງສົມຜົນຂັ້ນສອງທີ່ມີໜຶ່ງຕົວລັບເນາະ. ສົມຜົນທີ່ມີຮູບຮ່າງ ax ກຳລັງສອງບວກ bx ບວກ c ເທົ່າ 0 a ຕັນ 0 ໃນນັ້ນ a b c ແມ່ນຈຳນວນຈິງເນາະ. ສົມຜົນແບບນີ້ເອີ້ນວ່າສົມຜົນຂັ້ນສອງທີ່ມີໜຶ່ງຕົວລັບ. ອັນນີ້ຄືນິຍາມເນາະ. ຕໍ່ໄປເຮົາຈະມາເບິ່ງວິທີແກ້. ສົມຜົນ ax ກຳລັງສອງບວກ bx ບວກ c ເທົ່າ 0 ຖ້າ a ຕັ້ງ 0 ແລ້ວ ກ່ອນອື່ນເຮົາຈະຊອກຄ່າຂອງເດນຕາເນາະ ໂດຍທີ່ເດນຕາເທົ່າກັບ b ກຳລັງສອງລົບ 4ac. ວິທີສະຫຼຸບໃຈຜົນເນາະ ແບ່ງອອກເປັນສາມກໍລະນີ ຕໍ່ໄປນີ້. ກໍລະນີທີໜຶ່ງ ເມື່ອເດນຕາໃຫຍ່ກວ່າ 0 ເນາະ ສົມຜົນຈະມີສອງໃຈຜົນຄື x1 ແລະ x2. ໃນຕົວນີ້ຂຽນຫຍໍ້ເນາະ x1 2 ເທົ່າກັບລົບ b ບວກລົບຮາກຂັ້ນສອງຂອງເດນຕາ ສ່ວນໃຫ້ກັບ 2a ໂດຍທີ່ວ່າເດນຕາເທົ່າກັບ b ກຳລັງສອງລົບ 4ac ເນາະ. ຄ່າຂອງ a b c ມາເບິ່ງຕາມສົມຜົນທີ່ເກົ່າກຳນົດມາຕາມນີ້ເລີຍເນາະ. ກໍລະນີທີສອງ ເມື່ອເດນຕາເທົ່າ 0 ເນາະ ສົມຜົນຈະມີແຕ່ໃຈຜົນດຽວ ນັ້ນກໍຄື x ເທົ່າກັບລົບ b ສ່ວນ 2a ເນາະ. ອັນນີ້ຄືຈະມີແຕ່ໃຈຜົນດຽວເນາະ ກໍລະນີຂອງເດນຕາເທົ່າ 0 ເນາະ. ກໍລະນີທີສາມ ຖ້າວ່າເດນຕານ້ອຍກວ່າ 0 ແລ້ວ ສົມຜົນຈະບໍ່ມີໃຈຜົນໃນຈຳນວນຈິງເນາະ, ແຕ່ມັນມີກໍລະນີພິເສດ ກໍລະນີທີ່ວ່າມີໃຈຜົນໃນຈຳນວນສຳນຶກເນາະ, ອັນນັ້ນຍັງບໍ່ໄດ້ ອັນນັ້ນອະທິບາຍທີຫຼັງເນາະ. ຕໍ່ໄປເຮົາຈະມາພິສູດວ່າໃຈຜົນທີ່ເຮົາໄດ້ມາສ່ວນໃຈຜົນຂອງສົມຜົນຂັ້ນສອງທີ່ມີໜຶ່ງຕົວລັບ ມັນໄດ້ມາໄດ້ແນວໃດ ເຮົາຈະມາພິສູດເບິ່ງເນາະ. ວິທີພິສູດທີ່ມາຂອງໃຈຜົນເນາະ. ກ່ອນອື່ນເຮົາກໍແຍກຈາກສົມຜົນເນາະ. ຈາກສົມຜົນ ax ກຳລັງສອງບວກ bx ບວກ c ເທົ່າ 0 ຕົງນີ້ມັນສາມາດ ເຮົາຫານ a ທັງສອງຟາກເນາະ, ຫານໃຫ້ a ທັງສອງຟາກ ເຮົາຈະໄດ້ ຕົວນີ້ຫານ a ຈະໄດ້ x ກຳລັງສອງເນາະ ບວກໃຫ້ກັບ b ສ່ວນ a ເນາະ ອັນນີ້ a ເນາະ ບວກກັບ c ສ່ວນ a ເທົ່າກັບ 0 ເນາະ 0 ຫານ a ເທົ່າ 0 ເນາະ ເອົາໄປນີ້. ຕົວນີ້ມັນສາມາດເທົ່າໃຫ້ກັບ ຕົວນີ້ເຮົາອີງໃສ່ເອກະຜົນຄົງຈື່ເນາະ ເອກະຜົນຄົງຈື່ a ບວກ b ທັງໝົດກຳລັງສອງເນາະ. ຕົວນີ້ເຮົາຂຽນຄືເກົ່າ ຕົວນີ້ອີງໃສ່ເອກະຜົນຄົງຈື່ ເຮົາຈະໄດ້ 2 ຄູນໃຫ້ກັບ bx ສ່ວນ a ເນາະ bx ສ່ວນ a ຕົວນີ້ ຖ້າເຮົາຢາກຄູນ 2 ໃສ່ຢູ່ເທິງແລ້ວ ເຮົາຕ້ອງຫານອອກເນາະ ສະແດງວ່າເຮົາຕ້ອງຕື່ມ 2 ໃສ່ພຸ້ນເນາະ ມາບວກໃຫ້ກັບ b ກຳລັງສອງ ບວກ ca ກຳລັງສອງ ຕົວນີ້ໄດ້ມາຈາກ a ກຳລັງສອງ a ບວກ b ທັງໝົດກຳລັງສອງ ຕົວແຈກຂອງຕົວນັ້ນເນາະ ຈະໄດ້ a ກຳລັງສອງບວກ 2ab ບວກ b ກຳລັງສອງ ສະແດງວ່າ b ຂອງຕົວນີ້ຈະເປັນ b ສ່ວນ 2a ເນາະ b ກຳລັງສອງ ສະແດງວ່າຕົວນີ້ຈະເປັນ b ກຳລັງສອງ ສ່ວນໃຫ້ກັບ 2 ກຳລັງສອງເທົ່າ 4 ເນາະ a ກຳລັງສອງ a ກຳລັງສອງເນາະ. ຫຼັງຈາກທີ່ເຮົາໄດ້ບວກເຂົ້າແລ້ວ ເຮົາກໍຕ້ອງລົບອອກເນາະ ເຮົາບວກເຂົ້າແລ້ວຕ້ອງລົບອອກ ເພື່ອຈະໃຫ້ເທົ່າກັບຕົວນີ້ເນາະ ມາລົບໃຫ້ກັບ b ກຳລັງສອງ ສ່ວນ 4a ກຳລັງສອງເນາະ ບວກ 4 ສ່ວນ a ປາກຄືເກົ່າເນາະ ເທົ່າ 0 ເນາະ. ຫຼັງຈາກນັ້ນເຮົາກໍຍ້າຍຟາກເນາະ ເຮົາຍ້າຍຟາກ ເຮົາຍ້າຍຕົວນີ້ເປັນ a ບວກ b ທັງໝົດກຳລັງສອງ ຢູ່ໃນຮູບຮ່າງ a ບວກ b ທັງໝົດກຳລັງສອງເລີຍ ແຍກຕົວນີ້ເນາະ ແຍກຕົວນີ້ເນາະ ຕັ້ງແຕ່ນີ້ເນາະ ຕົວນີ້ແຍກເຂົ້າ. ຫຼັງຈາກທີ່ເຮົາແຍກຕົວນີ້ຢູ່ໃນຮູບຮ່າງຂອງ a ບວກ b ທັງໝົດກຳລັງສອງ ແລ້ວຕົວນີ້ຍ້າຍຟາກມາເນາະ ຕົວນີ້ເນາະ ສອງອັນນີ້ຍ້າຍຂັ້ນມາເບື້ອງຂວາເນາະ ຈາກຕົວນີ້ເປັນລົບ ມາທາງນີ້ເປັນບວກເນາະ ແລ້ວຕົວນີ້ເປັນບວກ ມາທາງນີ້ເປັນລົບເນາະ. ແລ້ວ ເຮົາກໍຄຳນວນໂຕນີ້ເນາະ ຄຳນວນ double ຂວາເນາະ. ໂຕນີ້ເຮົາຂຶ້ນຜູ້ຮວນເນາະ ຂຶ້ນຜູ້ຮວນ 4a ກຳລັງສອງເລີຍເນາະ 4a ກຳລັງສອງ 4a ຫານ a ກໍຈະໄດ້ 4a ເນາະ 4a ສະແດງວ່າ b ກຳລັງສອງລົບ 4ac ເນາະ 4 ຄືກັນເນາະ ເຮົາກໍໄປລຸ່ມເລີຍນີ້ ແລ້ວເຮົາຊິຖອນເອົາຄ່າຂອງໂຕນີ້ເນາະ ຄ່າຂອງໂຕນີ້ ໂຕນີ້ກຳລັງສອງເນາະ ເຮົາຊິໄດ້ຮາກຂັ້ນສອງເນາະ ບໍ່ໄດ້ລົບ ໂຕນີ້ຮາກຂັ້ນສອງໝົດທັງໝົດເດີ ລືມ ໂຕນີ້ຮາກຂັ້ນສອງ ໂຕນີ້ເຮົາຈະໄດ້ແບບນີ້ເນາະ ຄ່າທີ່ມີເວລາເທົ່າກຳລັງສອງເນາະ ມັນຈະໄດ້ຄ່າສົມບູນເນາະ ມັນຈະໄດ້ຄ່າບວກ ແລ້ວຄ່າລົບ. ແລ້ວຕໍ່ໄປເຮົາກໍຈະໄດ້ຄ່າຂອງໃຈຜົນຂອງສົມຜົນເນາະ ຫຼັງຈາກນັ້ນເຮົາກໍຈະໄດ້ໃຈຜົນຂອງສົມຜົນທີ່ເຮົາຕ້ອງການ. ຫຼັງຈາກໂຕນີ້ແລ້ວ ແລ້ວເຮົາຈະໄດ້ຄ່າອີກ ຈະມີສອງຄ່າ ນັ້ນກໍຄື ໂຕນີ້ຍ້າຍຂວາເນາະ ຍ້າຍໄປເບື້ອງຂວາເນາະ ຈະມີສອງຄ່າເນາະ ກໍຄືໂຕນີ້ ຄ່າບວກ ແລະ ຄ່າລົບເນາະ ຈະເປັນແບບນີ້. ໂຕນີ້ເປັນຫຍັງຈຶ່ງເຫຼືອແຕ່ e ໜຶ່ງສອງ ເພາະວ່າຈະເປັນ e ໜຶ່ງສອງ ຍ້ອນວ່າໂຕນີ້ມີສອງຄ່າເນາະ ມີສອງຄ່າເນາະ ຄ່າຂອງ e ເຮົາສາມາດຖອນໄດ້ສອງຄ່າເນາະ ບວກ ແລະ ລົບ. ແລ້ວ b ສ່ວນສອງ ໂຕນີ້ມັນຍ້າຍມາ ເອົາໂຕນີ້ຍ້າຍມາເບື້ອງຂວາເນາະ ເອົາໂຕນີ້ຍ້າຍມາເນາະ ຍ້າຍຟາກມາ ແລ້ວເຮົາຈະໄດ້ຄ່າຂອງໂຕນີ້ເນາະ ເພາະວ່າພຸດຄືກັນ ເຮົາສາມາດໄລ່ຄຳນວນຢູ່ເທິງເນາະ ໂຕນີ້ເນາະ ເຮົາຈະໄດ້ໂຕນີ້ ແລ້ວຈຶ່ງຈະໄດ້ຄ່າຂອງໂຕນີ້ ເຊິ່ງວ່າໂຕນີ້ມັນເປັນເດນຕາເນາະ ເມື່ອກີ້ເຮົາຜ່ານມາແລ້ວເນາະ ໂຕນີ້ເດນຕາ ຄ່າຂອງເດນຕາ ເຮົາສາມາດແທນເດນຕາໄດ້ເນາະ. ອັນນີ້ຄືທີ່ມາຂອງໃຈຜົນຂອງສົມຜົນຂັ້ນສອງທີ່ມີໜຶ່ງຕົວລັດເນາະ. ຕໍ່ໄປເຮົາຈະມາເບິ່ງ ມາແກ້ຕົວຢ່າງເນາະ ຈະມາເບິ່ງຕົວຢ່າງ ບາງຕົວຢ່າງເນາະ ເຮົາມີຫຼາຍໆ ເຮົາສາມາດຍົກໄດ້ຫຼາຍຕົວຢ່າງເນາະ ແຕ່ວ່າເຮົາຈະມາຍົກບາງຕົວຢ່າງແລ້ວມາແກ້ເບິ່ງວ່າມັນຊິເປັນແນວໃດ. ຂໍ້ທີໜຶ່ງເນາະ x ກຳລັງສອງລົບ 3x ໂຕນີ້ບວກສອງເດີ ລືມ ໂຕນີ້ບວກສອງ. ຂໍ້ທີສອງ 2x ກຳລັງສອງລົບ 4x ເທົ່າກັບ 8x ເນາະ. ຕໍ່ໄປເຮົາຈະມາເບິ່ງມາແກ້ ຂໍ້ທີໜຶ່ງ x ກຳລັງສອງລົບ 3x ບວກສອງເທົ່າສູນເນາະ. ຈາກສົມຜົນຂັ້ນເທິງເນາະ ເຮົາມີເນາະ a ເນາະ ຄ່າຂອງ a ເນາະ ທາງໜ້າມີສຳປະສິດໜຶ່ງເນາະ ຄ່າ a ເທົ່າໜຶ່ງ b ເທົ່າລົບສາມ ໂຕນີ້ເນາະ b ເນາະ c ເທົ່າສອງ. ຫຼັງຈາກນັ້ນເຮົາກໍມາໄລ່ຄ່າຂອງ ເຮົາຈະໄດ້ຄ່າຂອງເດນຕາເນາະ ເຮົາໄລ່ຄ່າເດນຕາ ເດນຕາເທົ່າກັບ b ກຳລັງສອງລົບ 4ac ເນາະ b ເທົ່າກັບລົບສາມເນາະ ໂຕນີ້ກຳລັງສອງເນາະ ລົບສີ່ເນາະ ສີ່ເນາະ a ເທົ່າໜຶ່ງ c ເທົ່າກັບສອງ ໂຕນີ້ເນາະ ເຮົາຈະໄດ້ແບບນີ້ເນາະ ສາມກຳລັງສອງເທົ່າກັບເກົ້າ ສີ່ຄູນໜຶ່ງຄູນສອງເທົ່າແປດ ເກົ້າລົບແປດເທົ່າໜຶ່ງ ເດນຕາເຮົາ ຄ່າເດນຕາເຮົາໄດ້ໜຶ່ງເນາະ. ແລ້ວເຮົາກໍມາຖອນເອົາໃຈຜົນເນາະ ຕາມເມື່ອກີ້ເນາະ ໂຕນີ້ເນາະ x ໜຶ່ງເທົ່າກັບລົບ b ເນາະ ລົບ b ລົບເດນຕາສ່ວນ 2a ເນາະ ເມື່ອກີ້ເຮົາໄດ້ລົບຄ່າຂອງ b ເທົ່າລົບສາມເນາະ b ເນາະ ຄ່າຂອງເດນຕາເທົ່າໜຶ່ງ ລົບຮາກຂັ້ນສອງຂອງເດນຕາ ຄ່າຂອງ a ເທົ່າໜຶ່ງເນາະ ນີ້ 2a ເນາະ ເທົ່າໃຫ້ກັບໂຕນີ້ ບວກຄູນ ລົບຄູນລົບເປັນບວກເນາະ ເປັນລົບ ເປັນສາມເນາະ ຮາກຂັ້ນສອງຂອງໜຶ່ງເທົ່າໜຶ່ງເນາະ ສາມລົບໜຶ່ງ ອັນນີ້ສອງຄູນໜຶ່ງເທົ່າສອງ ສາມລົບໜຶ່ງເທົ່າສອງ ສອງສ່ວນສອງເທົ່າໜຶ່ງເນາະ ໃຈຜົນທີໜຶ່ງເຮົາໄດ້ໜຶ່ງເນາະ. ແລ້ວໃຈຜົນທີສອງຄືກັນເນາະ ແຕ່ມັນຕ່າງແຕ່ອັນນີ້ເປັນບວກເນາະ ອັນນີ້ສາມ ລົບສາມ ລົບສາມຄູນລົບເປັນສາມເນາະ ຮາກຂັ້ນສອງຂອງໜຶ່ງເທົ່າກັບໜຶ່ງ ສອງຄູນໜຶ່ງເທົ່າກັບສອງ ອັນນີ້ເຮົາໜ້າຈະໄດ້ແບບນີ້ເນາະ ສາມບວກໜຶ່ງເທົ່າສີ່ເນາະ ສີ່ຫານສອງເທົ່າສອງເນາະ. ອັນນີ້ຄືໃຈຜົນຂອງສົມຜົນອັນທີໜຶ່ງເນາະ. ຕໍ່ໄປເຮົາຈະມາເບິ່ງຂໍ້ທີສອງ ຂໍ້ທີສອງ ເຮົາຈາກສົມຜົນທີ່ໃຫ້ມາເນາະ ເຮົາສາມາດຍ້າຍເປັນສົມຜົນແບບນີ້ໄດ້ເນາະ. ແລ້ວເຮົາຊິໄດ້ຄ່າ AB ເນາະ A ເທົ່າກັບ 2 ເນາະ ຂໍ້ນີ້ເນາະ ແລ້ວ B ເທົ່າກັບ -12 ເນາະ ຕົວນີ້ເນາະ B ເທົ່າ -12 ແລະ C ເທົ່າ 0 ເນາະ ຄ່າ C ບໍ່ມີເນາະ. ແລ້ວເຮົາຈະໄດ້ຄ່າຂອງເດລຕາເທົ່າກັບ -12 ທັງໝົດກຳລັງສອງ ລົບ 4 ຄູນ 2 ຄູນ 0 ເນາະ ອັນນີ້ CAC ເນາະ. ໂຕນີ້ເຮົາຈະໄດ້ 12 ກຳລັງສອງເທົ່າກັບ 144 ເນາະ 144 ເນາະ. ຫຼັງຈາກນັ້ນເຮົາກໍຈະໄດ້ໃສ່ຜົນທີ່ເຮົາຕ້ອງການ ນັ້ນກໍຄື x1 ເທົ່າກັບລົບ b ເນາະ ລົບ b ຂອງຕົວນີ້ເປັນລົບ b ເທົ່າ -12 ເນາະ ລົບ b ນີ້ -12 ລົບ 12 ລົບ ຄູນ -12 ລົບໃຫ້ກັບຮາກພື້ນ 2 ຂອງ 144 ເນາະ ສ່ວນໃຫ້ກັບ 2a ເນາະ 2 ຄູນ 2 ເນາະ a ເທົ່າ 2 ເນາະ ເທົ່າກັບ 12 ຕົວນີ້ລົບ ລົບເປັນບວກເນາະ 12 ຮາກພື້ນ 2 ຂອງ 144 ເທົ່າກັບ 12 ເນາະ 12 ລົບ 12 ອັນນີ້ເປັນ 4 ເນາະ 0 ຫານ 2 0 ຫານ 4 ເດີ ຕົວນີ້ເດີ 0 ຫານ 4 ເທົ່າ 4 ເນາະ ເທົ່າ 0 ເນາະ ເພາະວ່າເລກ 0 ມັນຫານໃຫ້ຈຳນວນໃດກໍເທົ່າ 0 ໝົດ. ອັນນີ້ຈະເປັນ x2 ເດີ ອັນນີ້ລົງ 2 ມັນເທົ່າກັບ ຄືກັນເນາະ ແຕ່ມັນຕ່າງແຕ່ຕົວນີ້ເປັນບວກ ອັນນັ້ນຕົວເທິງເປັນລົບເນາະ ຕົວນີ້ເປັນ 12 ເນາະ 2 ຄູນ 2 ເປັນ 4 ເນາະ ອັນນີ້ຮາກພື້ນ 2 ຂອງ 144 ເທົ່າກັບ 12 ເນາະ ອັນນີ້ 12 ບວກ 12 ເປັນ 24 24 ຫານ 4 ນີ້ໄດ້ 6 ເນາະ 4 6 24 ເນາະ ນີ້ຄືໄດ້ຜົນທີ່ເຮົາຕ້ອງການເນາະ.